ປຶ້ມ. ຢ່າລືມກົດໄລ ກົດແຊ ແລະ ກົດຕິດຕາມເດີພີ່ນ້ອງ. ກ່າວທັກທາຍສະບາຍດີເບິດສູ່ຜູ້ສູ່ຄົນເນາະ, ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຍືງເນາະ. ແລ້ວກະໃຜທີ່ເຂົ້າມາເບິ່ງມາຊົມຄລິບບ່າວຍືງ, ບ່າວຍືງກະຂໍອວຍພອນໃຫ້ທຸກຄົນຈົ່ງມີສຸຂະພາບແຂງແຮງເນາະ, ໃຫ້ລ່ຳໃຫ້ລວຍເນາະ. ສຳລັບມື້ນີ້ກະຊິພາເມຍເຂົ້າປ່າໄປຫາໜໍ່ໄມ້ເນາະ, ເພາະວ່າຝົນຕົກນີ້ບໍ່ຢຸດບໍ່ເຊົາເລີຍ ຫຼາຍມື້ແລ້ວ. ມື້ນີ້ກະເຮົາຊິໄປຫາໜໍ່ໄມ້ຢູ່ບ່ອນທີ່ບ່າວຍືງເຄີຍໄປຫາຊຸດກ່ອນນີ້ແຫຼະ, ບ່ອນບ້ານເກົ່າທີ່ເຂົາເຈົ້າປະໄວ້ຫຼາຍປີແລ້ວເນາະ, ທີ່ບ່າວຍືງໄປຫາຊຸດກ່ອນນີ້ແຫຼະ. ເຮົາຊິໄປຫາໜໍ່ໄມ້ຢູ່ຫັ້ນເນາະ, ບ່ອນທີ່ມີໝາກກອກອີ່ຫຍັງແຖວຫັ້ນເນາະ, ແຖວບ້ານເກົ່າ. ແຕ່ບ້ານທີ່ໝູ່ບ້ານເຮົານີ້ປະແລ້ວສະໄໝກ່ອນເນາະ, ແລ້ວກະມາຍ້າຍຢູ່ນີ້ເນາະ, ບ້ານຫັ້ນເຂົາເຈົ້າບໍ່ຢູ່ແລ້ວ, ກະເລີຍຊິພາເມຍໄປເບິ່ງໜໍ່ໄມ້ແຖວຫັ້ນເນາະ. ໂອເຄ ມີແຕ່ທຸກຄົນຕິດຕາມເບິ່ງຕິດຕາມຊົມກັບພວກເຮົາໄດ້ຍາວໆເລີຍ. ເຮົາຊິມາຖ່າຍທຸກຄົນເບິ່ງເລີຍເນາະ, ເສັ້ນທາງຖະໜົນເຂົ້າບ້ານບ່າວຍືງນີ້ ພີ່ນ້ອງເບິ່ງນີ້. ສ່ວນເມຍນີ້ຍ່າງໄປກ່ອນແລ້ວ ຍ່າງຢູ່ເທິງຫັ້ນ. ເຮົາຊິມາຖ່າຍທຸກຄົນເບິ່ງເນາະ ມັນເປັນຈັ່ງໃດ ເສັ້ນທາງເຂົ້າບ້ານບ່າວຍືງນີ້. ຊ່ວງນີ້ນີ້ລົດບໍ່ສາມາດໄປໄດ້ແລ້ວ. ນີ້ພີ່ນ້ອງເບິ່ງນີ້ ຂີ້ຕົມເຕັມເລີຍ ເຕັມທາງ ເຊາະມັນເຈື່ອນແຫຼະ. ພີ່ນ້ອງເບິ່ງນີ້ ຕົ້ນໄມ້ອີ່ຫຍັງລົ້ມເບິດ ລົງເບິດເນາະ. ນີ້ ດິນຖະຫຼົ່ມ. ໂອ້ ມັນລົງອີກ. ຕົ້ນໄມ້ນີ້ມາລົງເລີຍຢູ່ທາງເລີຍ. ລົງເບິດແຖວນີ້ ພີ່ນ້ອງເບິ່ງ. ເມຍນີ້ຍ່າງໄປກ່ອນແລ້ວ. ທາງອັນນີ້ໂຫດສຸດເລີຍພີ່ນ້ອງ, ແຕ່ວ່າບ່ອນນີ້ຍັງແຄແນ່ ນີ້ ມັນເຈື່ອນແຕ່ເທິງຮະ ຕົ້ນໄມ້ມັນຈະລົງເລີຍ. ດິນມັນຈະລົງເລື້ອຍໆເລີຍນະ. ມັນຈະລົງແຕ່ເທິງ. ໂອ້ ພີ່ນ້ອງເອີຍ ນີ້ ເລິກຂະໜາດແຫຼະນີ້. ໂອ້ ພີ່ນ້ອງເບິ່ງນີ້ ດິນມັນຊິລົງແລ້ວ. ດິນມັນຊິເຈື່ອນພີ່ນ້ອງ ນີ້. ພີ່ນ້ອງເອີຍ ນີ້ ໂອ້ ລົງແລ້ວ ລົງແລ້ວ ພີ່ນ້ອງເອີຍ. ປາ ນີ້ ປຶ້ມ ໂອ້ ພີ່ນ້ອງເອີຍ ດິນເຈື່ອນແລ້ວບາດນີ້. ແບບນີ້ແຫຼະ ທາງຢູ່ບ້ານເຮົານີ້ ເວລາໄປເວລາມານີ້ລະມັດລະວັງພີ່ນ້ອງ ຊ່ວງລະດູຝົນແບບນີ້ເນາະ. ນີ້ ທາງໄປມາກະລຳບາກສຸດພີ່ນ້ອງ ບາງບ່ອນກະຂາດອີກ ເສັ້ນທາງໄປນີ້. ຕອນນີ້ເຮົາກະມາຮອດສວນຂອງເຂົາເຈົ້າ ຫຼືວ່ານາຂອງເຂົາເຈົ້ານີ້ ແມ່ນເຂົ້ານາ. ກໍຄືເຮົາຊິໄປຫາບ່ອນທີ່ບ່າວຍືງເຄີຍໄປຫາຊຸດກ່ອນນັ້ນແຫຼະ ຢູ່ບ່ອນບ້ານເກົ່າພີ່ນ້ອງເນາະ. ໜໍ່ໄມ້ບ່ອນເກົ່າ ບ້ານເກົ່າ. ຊິພາເມຍໄປຫາໜໍ່ໄມ້ບ່ອນທີ່ເຮົາເຄີຍໄປຫານັ້ນແຫຼະ. ອັນນີ້ແມ່ນເຂົ້າໄຮ່ ເຮົາຊິຍ່າງໄປພຸ້ນເລີຍເນາະ ຍ່າງໄປຂຶ້ນເທິງ. ເຂົາເຈົ້າຫຼົກກະເຂົ້ານີ້ ຫຼົກໄວ້. ເຮົາຊິຂ້າມຂົວຂອງເຂົາເຈົ້າເນາະ. ພຸ້ນພີ່ນ້ອງ ຍັງໄກ ເຮົາຍ່າງໄປບ່ອນບ້ານເກົ່າ. ອັນນີ້ເຮົາຈະຍ່າງໄປຕາມທາງເຂົາເຈົ້າເອົານ້ຳເຂົ້າໃສ່ນານີ້. ນ້ຳທີ່ເຂົາເຈົ້າເອົາເຂົ້າໃສ່ນານີ້ ເຮົາຍ່າງໄປຕາມນີ້ແຫຼະ. ໂອ້ຍ ພີ່ນ້ອງ ໃກ້ຊິຮອດແລ້ວ ບ່ອນນະ ໜໍ່ໄມ້ຢູ່ບ້ານເກົ່າ. ຕອນນີ້ເຮົາກະມາຮອດແລ້ວເນາະພີ່ນ້ອງເນາະ. ໂອ້ ເມຍຍ່າງໄປກ່ອນແລ້ວ. ຢູ່ຫັ້ນກະແມ່ນມີກໍໜຶ່ງ ກໍໜໍ່ໄມ້ ໄມ້ພຸງ ໄມ້ໄຜ່. ເຮົາຊິໄປຊອກເບິ່ງວ່າຊິຍັງມີຫຼືບໍ່ ເພາະວ່າມີຄົນເຂົ້າ ຊ່ວງຍາມໜໍ່ໄມ້ແນວນີ້ນີ້ມີຄົນເຂົ້າ ເຂົາເຈົ້າມາເກັບໜໍ່ໄມ້ຄືກັນ. ນີ້ ພີ່ນ້ອງເຫັນບໍ່ ມີເປືອກເຂົາເຈົ້າປອກແລ້ວ ນີ້ ເຂົາເຈົ້າປອກໄວ້ແລ້ວ ສົງໄສບໍ່ມີແລ້ວ. ເຈົ້າເລີຍມາເກັບເອົາ. ເມຍຍ່າງໄປກ່ອນລະ. ມີບໍ່? ມີ. ໂອ້ ບໍ່ໄດ້ໜໍ່ໄມ້ແລ້ວບາດນີ້ ບໍ່ມີ ມີຄົນເຂົ້າໄປເອົາໄປເກັບແລ້ວ. ແລ້ວເຮົາຊິໄປຫາບ່ອນໃໝ່ແລ້ວບາດນີ້. ເຫຼືອແຕ່ໜໍ່ນ້ອຍໆ. ນີ້ ໜໍ່ນ້ອຍໆນີ້ຍັງມີຢູ່. ເມຍຈະຕັດເອົາ ມີຢູ່ໜໍ່ນ້ອຍໆເນາະ ແຕ່ມີບໍ່ຫຼາຍ ເພາະວ່າມີຄົນມາເອົາແລ້ວ. ນີ້ ໜໍ່ປະມານນີ້ແຫຼະ ຍັງມີຢູ່. ນີ້ ໜໍ່ແບບນີ້ແຫຼະ ຍັງມີ. ນີ້ ຍັງມີຢູ່ນີ້ ໜໍ່ນ້ອຍໆ ນີ້ ເຮົາຕ້ອງໄດ້ຊອກເບິ່ງເນາະ. ນີ້ ແຖວນີ້ຈະແມ່ນຕົ້ນສົ້ມໂອ ນີ້ ຕົ້ນມະກອກແຖວນີ້. ໝາກມີ້ກໍໜ້າຈະມີ ແຕ່ວ່າບໍ່ກ້າປີນ ບໍ່ກ້າຂຶ້ນດອກພຸ້ນ ພີ່ນ້ອງແຖວເທິງ ເພາະວ່າຊ່ວງຝົນຕົກແນວນີ້ນີ້ຂຶ້ນບໍ່ໄດ້ ມັນມື່ນ ບໍ່ກ້າປີນ ມັນສູງ ຕົ້ນໝາກມີ້. ເມຍຍ່າງໄປກ່ອນລະ. ນີ້ ຕົ້ນມະກອກ ໝາກມີ້ ແຖວນີ້ນີ້ມີຫຼາຍ ຜົນລະປູກ ເຂົາເຈົ້າປູກໄວ້ສະໄໝກ່ອນໆ. ຕົ້ນໝາກມີ້ ໂອ້ ພີ່ນ້ອງ ຢູ່ເທິງນີ້ໝາກຫຼາຍ ແຕ່ວ່າມັນສູງ ບໍ່ກ້າຂຶ້ນ. ນີ້ ມີຄົນມາເຈາະນ້ຳຕາວ ພີ່ນ້ອງ ນີ້. ນີ້ ເຂົາຈະມາເຈາະນ້ຳຕາວ ເຂົາເຈົ້າເຮັດຂັ້ນໄດຂຶ້ນ ພີ່ນ້ອງ. ໂອ້ຍ ຢູ່ເທິງ. ວັນນີ້ເຮົາຊິໄປຫາອີກບ່ອນໃໝ່ເນາະ ໄປຫາໜໍ່ໄມ້ ເພາະວ່າໄປຫາເມື່ອກີ້ບ່ອນກໍໜຶ່ງບໍ່ເຫັນແຫຼະ ມີຄົນເອົາແລ້ວ ໄປຫາບ່ອນໃໝ່ອີກ. ກໍນີ້ອີກ ເຮົາຊິເຂົ້າໄປເບິ່ງເນາະ ຂ້າງໃນຫັ້ນວ່າຊິມີຫຼືບໍ່ເນາະ. ໂອ້ ອັນນີ້ໜ້າຈະມີແຫຼະພີ່ນ້ອງເອີຍ ນີ້ໆໆ ເຫັນແລ້ວ ນີ້ ໜໍ່ໜຶ່ງແຫຼະ ກຳລັງອອກງາມ ນີ້ ນີ້ກໍແມ່ນຄືກັນ. ນີ້ ໜໍ່ນ້ອຍໆ ນີ້ ນີ້ໂຕໃຫຍ່ ໂຕນີ້ມັນສູງແຫຼະ ເຮົາຕັດປະມານນີ້ແຫຼະ. ນີ້ ໂຕນີ້ຢາກຍາວ ໜໍ່ຍາວແຫຼະ. ໂຕນີ້ແຫຼະ ຊິຕັດເອົາໂຕນີ້ແຫຼະຄັກ. ງາມເລີຍພີ່ນ້ອງ. ຕອນນີ້ກະລຽບຮ້ອຍ ເອົາເນາະ ອັນນີ້ໂຕຍາວໆ ພໍແລ້ວ ບໍ່ເອົາຫຼາຍດອກພີ່ນ້ອງເນາະ ສ່ຳນີ້ກໍພໍແລ້ວ. ເມື່ອກີ້ເມຍໄປກ່ອນຫັ້ນ ກະພາໜຶ່ງກະມີແຫຼະ ສີ່ຫ້າໜໍ່ ອັນນີ້ກະເອົາສ່ຳນີ້ກະພໍແລ້ວ. ຕອນນີ້ເຮົາກະຊິກັບບ້ານເນາະ ກັບໄປປອກຢູ່ບ້ານເລີຍ. ຢູ່ນີ້ລຳບາກ ຝົນຕົກ ເອົາໄປປອກຢູ່ບ້ານເລີຍພີ່ນ້ອງເນາະ. ຕອນນີ້ເຮົາກະມາຮອດບ້ານເນາະ ເຮົາຊິມາປອກຢູ່ບ້ານ ເພາະວ່າຢູ່ປ່າເມື່ອກີ້ທາກຫຼາຍ. ເຮົາກະເອົາສ່ຳເຮົາເອົາກິນນີ້ແຫຼະ ແລ້ວຈຶ່ງມາປອກເລີຍ. ວັນນີ້ເຮົາຊິມາຊອຍເລີຍເນາະ ໜໍ່ໄມ້ຂອງເຮົາ. ນ້ຳເຮົາກະຕົ້ມຖ້າໄວ້ລຽບຮ້ອຍແລ້ວ. ນ້ຳທີ່ເຮົາຕົ້ມກະຟົດແລ້ວ ບັດນີ້ເຮົາຈະເອົາໜໍ່ໄມ້ຂອງເຮົານີ້ລົງເລີຍ. ເຮົາຊິເຮັດຊຸບພີ່ນ້ອງເນາະ ໜໍ່ໄມ້ນີ້ ເຮັດຊຸບໜໍ່ໄມ້. ຕອນນີ້ກະຟົດດົນແລ້ວພີ່ນ້ອງເນາະ ເຮົາຕົ້ມປະມານຈັກ 15 ນາທີອີກເນາະ ແລ້ວຈຶ່ງມາແຊ່ໄວ້ໃສ່ນ້ຳເຢັນ. ອັນນີ້ຫຼັງຈາກເຮົາຕົ້ມຈືດລຽບຮ້ອຍ ເຮົາກະເອົາມາຕັກໃສ່ຊາມເລີຍເນາະ. ກະແຊ່ໄວ້ໃສ່ນ້ຳເຢັນເລີຍ. ເອົາເຂົ້າສານມາຂົ້ວເຮັດເຂົ້າຂົ້ວພີ່ນ້ອງເນາະ. ຂົ້ວໝາກງາອີກເນາະ. ຂົ້ວໝາກພິກ. ອັນນີ້ເມຍຈະເອົາອອກເລີຍເນາະ ໜໍ່ໄມ້ທີ່ເຮົາຕົ້ມເນາະ ເຮົາລ້າງລຽບຮ້ອຍກໍມາໄວ້ໃສ່ຊາມເລີຍພີ່ນ້ອງເນາະ ແຊ່ໄວ້ໃສ່ນ້ຳເຢັນ. ຈາກເຮົາຂົ້ວພິກ ເຂົ້າຂົ້ວ ໝາກງາຮຽບຮ້ອຍ ເຮົາກະເອົາປາທູຂອງເຮົາມາປີ້ງ. ຕຳເຂົ້າຂົ້ວ ຕຳພິກຜົງ ພິກແຫ້ງ. ບາດນີ້ເຮົາຈະມາຊອຍເຄື່ອງຫອມອີກເນາະ. ຊອຍຫອມບົ່ວ ຊອຍຫອມເປ ຊອຍໃບຂີງ ຕອນນີ້ກະລຽບຮ້ອຍ ທຸກຢ່າງເຮົາຕຽມໄວ້ ນີ້ເຄື່ອງທີ່ເຮົາຈະປຸງ. ບາດນີ້ເຮົາຈະເລີ່ມປຸງເລີຍ ເອົາໃສ່ເລີຍບາດນີ້ ງາ ແລ້ວກະໃສ່ພິກຜົງພີ່ນ້ອງ ແລ້ວກະໃສ່ເຂົ້າຂົ້ວອີກເນາະ. ໃສ່ເກືອ ແປ້ງນົວ ເກືອ ໃສ່ບີດັງກະນັດ ໃສ່ແປ້ງນົວ ເອົາປະສົມບາດນີ້ ນີ້ເຮົາປະສົມກະເຂົ້າກັນລຽບຮ້ອຍເນາະ. ສຸດທ້າຍເຮົາຈະໃສ່ເຄື່ອງຫອມຂອງເຮົາເລີຍ. ເອົາລົງເລີຍ ຫອມເປ ຫອມບົ່ວ ໃບຂີງ. ອັນນີ້ ມັນໃສ່ກັນນີ້ ດຳນະ ທີ່ແຕ້ມ ແລ້ວກະໃສ່ຫອມສະລະແໜ່ບໍ່ນີ້ ບັນອີກອັນໜຶ່ງຊ້ຳ. ລຽບຮ້ອຍເນາະ ເຮັດຊຸບໜໍ່ໄມ້ພີ່ນ້ອງ. ລຽບຮ້ອຍພີ່ນ້ອງເນາະ ຊຸບໜໍ່ໄມ້. ປີ້ງປາທູຂອງເຮົາກະໃກ້ຊິສຸກແລ້ວ ຄ້າງໄວ້ອີກຈະປະມານ 5 ນາທີ. ຕອນນີ້ກະສຸກລຽບຮ້ອຍແລ້ວ ປາຂອງເຮົາ. ລຽບຮ້ອຍພີ່ນ້ອງເນາະ ປີ້ງປາທູ. ອັນນີ້ກະແຈ່ວພີ່ນ້ອງເນາະ ແຈ່ວຊິກິນກັບປາທູນີ້ແຫຼະ. ອັນນີ້ກະຜັກທີ່ເຮົາຈະແກມກັບຊຸບຂອງເຮົາເນາະ. ສຳລັບອາຫານທ່ຽງຂອງເຮົາກະເບິດສ່ຳນີ້ແຫຼະ. ນັ່ງລົງ ນັ່ງລົງ. ຕອນນີ້ກະລຽບຮ້ອຍ ເຮົາແຕ່ງເຂົ້າຂອງເຮົາ ແຕ່ເຮົາຈະລົງມືກິນເຂົ້າທ່ຽງເລີຍ. ເອົາ ມາເດີ ມາກິນເຂົ້າທ່ຽງນຳກັນ. ເອົາ ມາເດີພີ່ນ້ອງ ມາກິນເຂົ້າທ່ຽງນຳກັນ. ກິນ ນ້ອງແພງ ນ້ອງພອຍນີ້ໄປຫຼິ້ນແຫຼະ. ເອົາ ເອົາ ກິນບໍ່ເຂົ້າຫວາ? ເອົາ ກິນປານີ້. ນ້ອງພອຍອອກໄປຫຼິ້ນແຫຼະ ແຕ່ວ່າເຮົາກໍຈົ່ງໄວ້ປາ. ອ້າວ ກິນ. ແພງນີ້ບໍ່ກິນແຫຼະເຂົ້າ. ແຊບບໍ່? ຮະ? ແຊບບໍ່? ຄ່ອຍກິນ. ເອົາ.